ສະບາຍດີ. ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ແຊບເວີ ເຊິ່ງເປັນລາຍການທີ່ວ່າ ອັນນີ້ແມ່ນຫຍັງ? ກະແຊບເວີ. ອໍ ສະໂລແກນຂອງພວກເຮົາເນາະ. ເຈົ້າ ສົມຊື່ລາຍການອີ່ຫຼີເນາະ. ຜູ້ໃດທີ່ວ່າຢາກຈະຮູ້ກ່ຽວກັບວົງການບັນເທີງລາວເຮົາ ເຈົ້າ ຫຼືວ່າຢາກຈະມາຮູ້ປະເດັນແຮງໆ ຮອດໆ ຮິດໆ ໃນໂລກໂຊຊຽວ ສາມາດຕິດຕາມຂອງພວກເຮົາໄດ້. ເຈົ້າ ເຊິ່ງວ່າມື້ນີ້ປະເດັນເທບທຳອິດເລີຍ ແລ້ວກໍຈະມີເລື່ອງລາວຕ່າງໆ ມາໂອ້ມາລົມ ມາບອກເລົ່າໃຫ້ກັບທ່ານຜູ້ຊົມທີ່ຢູ່ທາງບ້ານນັ້ນໄດ້ຮູ້ຈັກກັນ. ເຈົ້າ ຫຼາກຫຼາຍເລື່ອງລາວ ສຳລັບມື້ນີ້ ຫຼາກຫຼາຍຂ່າວສານ. ແມ່ນແລ້ວ ແຕ່ກ່ອນອື່ນໝົດ ຂໍແນະນຳຕົວເອງກ່ອນເນາະ. ຂ້າພະເຈົ້າ ວາສະໜາ ຂອງສິນ ຫຼືວ່າ ນິມ ນັ້ນເອງ. ເຈົ້າ ຂ້າພະເຈົ້າ ສີຫະລັດ ກຳມຸງຄຸນ ຫຼືວ່າ ບຽວ ນັ້ນເອງ ຫຼືວ່າ ບິວ ກໍໄດ້. ເປັນຫຍັງຕ້ອງມີສອງຊື່? ບໍ່ຮູ້ຄືກັນແຫຼະ ເພາະວ່າອັນໃດຮ້ອງຖືກແລ້ວກະຮ້ອງກັນໄປ ເພາະວ່າມີໝູ່ຫຼາຍກຸ່ມເດ້. ເວົ້າສັ້ນໆເນາະ. ເອົາເປັນວ່າມື້ນີ້ເຮົາມີເລື່ອງອີ່ຫຍັງແດ່ທີ່ຈະມາອັບເດດໃຫ້ກັບທຸກຄົນໄດ້ຮັບຮູ້ກັນ? ເອົາເປັນປະເດັນຮ້ອນລ່າສຸດກັນແລ້ວກັນເນາະ ສຳລັບອາທິດທີ່ຜ່ານມາເນາະ ບໍ່ມີໃຜເລີຍທີ່ຈະບໍ່ເວົ້າເຖິງກັບການປະກວດເວທີລະດັບໂລກເລີຍ ຢູ່ທີ່ບ້ານເຮົານີ້ແຫຼະ. ສຳລັບການປະກວດໃນຄັ້ງນີ້ເນາະ ກໍມີກອງເຊຍໄປໃຫ້ກຳລັງໃຈຢ່າງລົ້ນເຫຼືອກັນເລີຍ ຖືວ່າແບບຄຶກຄື້ນແບບ ແມ່ນ ປີໃດນີ້ກໍ ປີນີ້ນີ້ຖືວ່າໂປດໜັງອີ່ຫຼີເລີຍ. ຖືວ່າປີນີ້ເປັນປີປະຫວັດສາດເລີຍກໍວ່າໄດ້ ແມ່ນ ເພາະວ່າມີຫຼາກຫຼາຍຄົນທີ່ແບບວ່າຈະໄດ້ໄປປະກວດໃນເວທີລະດັບໂລກ ເພາະວ່າເວທີລະດັບສາກົນນີ້ມາຢູ່ທີ່ບ້ານເຮົາຫຼາຍເວທີ ແລະກໍຫຼາຍລາງວັນເລີຍ. ແມ່ນເນາະ ໄດ້ຍິນວ່າອາທິດທີ່ແລ້ວນີ້ມີທັງສາມລາງວັນນຳກັນໃນເວທີດຽວ. ຫຼາຍໆຄົນກໍຄືຊິງົງເນາະວ່າ ເຈົ້າ ເປັນຫຍັງເນາະ ຄືໄດ້ຮອດສາມລາງວັນເນາະ. ຫຼາຍໆຄົນກໍບໍ່ເຂົ້າໃຈ. ຄືນິມເອງນີ້ນິມກໍບໍ່ໄດ້ໄປໃນມື້ນັ້ນ ຄືໄອ້ບຽວນີ້ເນາະ ໄອ້ບິວ. ໂອ້ຍ ຮ້ອງຊື່ຫຍັງກໍໄດ້ເນາະ ເລື່ອງຊື່ໃດກໍຮ້ອງຊື່ນັ້ນກໍໄດ້ ເນາະ. ເພິ່ນນີ້ຖືວ່າໄດ້ໄປຕິດຂອບເວທີກັນເລີຍເນາະ ແລ້ວກໍໄດ້ມາຮູ້ເລື່ອງເລິກ ຫຼືວ່າມື້ນີ້ກໍໄດ້ມາເລົ່າໃຫ້ຟັງ. ເຈົ້າ ທີ່ຈິງຫັ້ນເປັນຈັ່ງຊີ້ ທ່ານຜູ້ຊົມ ສຳລັບຫຼາຍຄົນອາດຈະງົງວ່າ ເປັນຫຍັງມື້ນັ້ນຄືຕ້ອງມອບເຖິງສາມມົງກຸດນຳກັນເນາະ. ເລີ່ມຕົ້ນກັນທີ່ມົງທຳອິດເລີຍ Miss International ເນາະ. ເຈົ້າ ສຳລັບລາງວັນ Miss International ນີ້ແມ່ນເພິ່ນຈະສົ່ງສາວງາມໄປປະກວດໃນເວທີສາກົນເນາະ ເຊິ່ງຈະຄັດເອົາຮອງອັນດັບສອງຂອງ Miss Grand ຫັ້ນແຫຼະ ທີ່ວ່າຈະມາຮັບມົງກຸດ ແລະກະມາຮັບເອົາໜ້າທີ່ນີ້ເພື່ອໄປປະກວດຢູ່ທີ່ເວທີລະດັບໂລກ. ສຳລັບເວທີນີ້ເນາະ ເພິ່ນກະໄດ້ຄັດເອົາເປັນ ພູນສັບ ພົນໂຍທາ ຮອງອັນດັບໜຶ່ງ Miss Grand 2017 ເພື່ອມາຮັບຕຳແໜ່ງນີ້ ແລະກະຮັບເອົາໜ້າທີ່ທີ່ຈະໄປປະກວດຢູ່ທີ່ປະເທດຍີ່ປຸ່ນໃນໄວໆນີ້ແຫຼະເນາະ ເຊິ່ງຈະມີການສົ່ງໄປ ແລ້ວກໍຈະມີການແບບໃຫ້ຄວາມຮູ້ຕ່າງໆ ແລ້ວກໍຕ້ອງໄດ້ໄປເທຣນຫຼາຍຢ່າງເນາະ ເຈົ້າ ກ່ຽວກັບຄວາມພ້ອມຕ່າງໆ ທີ່ຈະໄປປະກວດຢູ່ທີ່ເວທີລະດັບໂລກ ນັ້ນກໍຄືຈະຈັດຂຶ້ນຢູ່ທີ່ປະເທດຍີ່ປຸ່ນໃນໄວໆນີ້ແຫຼະ. ດຽວເພິ່ນຈະໄປໃນວັນທີທີ່ຈະໃກ້ໆນີ້ແຫຼະເນາະ ຈະໄປປະກວດຢູ່ທີ່ຍີ່ປຸ່ນໃນວັນທີ 14 ພະຈິກ 2017 ນີ້. ສຳລັບມົງກຸດທຳອິດເລີຍທີ່ມອບໃນງານຄ່ຳຄືນທີ່ປະກວດ Miss Universe ຫັ້ນເນາະ. ເຈົ້າ ແລະກະຕໍ່ມາເພິ່ນກະໄດ້ປະຊັນ ແລະກະແຂ່ງຂັນກັນສຳລັບເວທີຂອງ Miss Universe ເນາະ. ແລະກະຜູ້ທີ່ວ່າໄດ້ຮັບລາງວັນ ຫຼືວ່າຄວ້າອັນດັບໜຶ່ງມານີ້ ຫຼາຍຄົນຮູ້ຈັກເລີຍ ເພາະວ່າທີ່ຜ່ານມານີ້ໂລກໂຊຊຽວນີ້ເດືອດເລີຍ. ຮູ້ສຶກວ່າການປະກວດປີນີ້ມາແຮງອີ່ຫຼີ. ມາແຮງ ແລ້ວກະສົມຄຳແບບທີ່ວ່າ ສົມດັ່ງໃຈຂອງກອງເຊຍທີ່ທຸ່ມເທໃຫ້ເພິ່ນເນາະ. ເຈົ້າ ແບບວ່າເວົ້າອີ່ຫຼີ ຂະໜາດນີ້ເປັນຜູ້ຍິງເອງນີ້ຍັງມັກເພິ່ນ. ແມ່ນບໍ່? ແມ່ນເນາະ ເປັນຄົນທີ່ແບບວ່າ ພຽບພ້ອມບໍ່? ພຽບພ້ອມ ຮູບຮ່າງໜ້າຕາກະດີ ແບບໂຄງໜ້າແບບເປະເວີອີ່ຫຍັງປານນັ້ນ. ແມ່ນບໍ່? ແລະຄວາມສາມາດກໍຫຼາກຫຼາຍອີກເນາະ. ແມ່ນ ສຳລັບໃຜນີ້ບໍ່ຮູ້ຈັກເປັນໄປບໍ່ໄດ້ເລີຍເນາະ. ຕອນນີ້ກຳລັງມາແຮງເລີຍກັບ ສຸພາພອນ ສົມວິຈິດ ຫຼືວ່ານ້ອງນຸ່ຍ ທີ່ເພິ່ນຄວ້າລາງວັນ Miss Universe ລາວ ປີ 2017 ນີ້ມາຄອບຄອງ ຖືວ່າເປັນປະຫວັດສາດເລີຍ ໃນການທີ່ຈະຮັບໜ້າທີ່ໄປປະກວດຢູ່ທີ່ສະຫະລັດອາເມລິກາ. ວ້າວ ເວທີໃຫຍ່ກັນເລີຍ. ແມ່ນ ແລ້ວກໍມາຕົບທ້າຍອີກໜຶ່ງລາງວັນ ຫຼາຍໆຄົນອາດຈະງົງເນາະ ຫຼັງຈາກທີ່ປະກວດ Miss Universe ແລ້ວ ແລ້ວກໍມີການມອບລາງວັນ ມອບຕຳແໜ່ງຫຍັງໃຫ້ລຽບຮ້ອຍໄປແລ້ວ. ບັດນີ້ມາຕໍ່ກັນທີ່ Miss World ເນາະ. Miss World ນີ້ກະໄດ້ນ້ອງຕົ້ນຄຳ ພົມຈັນເຮືອງເນາະ ເຊິ່ງເປັນຜູ້ທີ່ມາຮັບຕຳແໜ່ງໃນຄ່ຳຄືນນັ້ນ ກະຢູ່ໃນຜູ້ທີ່ເຂົ້າປະກວດມີ 10 ນາງສາວເນາະ ແລະເພິ່ນກະຈະໄດ້ຄັດອອກມາ ເພື່ອຮັບຕຳແໜ່ງ ແລະກະຮັບໜ້າທີ່ໃນການໄປປະກວດ Miss World ຢູ່ທີ່ຕ່າງປະເທດ ເປັນເວທີສາກົນຕໍ່ໄປນັ້ນເອງເນາະ. ຫຼາຍຄົນອາດຈະງົງວ່າ ເອົ້າ ເປັນຫຍັງຄືປະກວດມື້ດຽວກັນ ຄືໄດ້ເຖິງສາມມົງກຸດ? ທີ່ຈິງແລ້ວມັນເປັນຈັ່ງຊີ້ ເນື່ອງຈາກວ່າເວລາໃນການປະກວດມັນບໍ່ພໍ ເພາະວ່າທ້າຍປີນີ້ຈະຕ້ອງໄດ້ທະຍອຍສົ່ງໄປ ເພື່ອໄປຊິງກັບບັນດາປະເທດຕ່າງໆທົ່ວໂລກເນາະ. ໂດຍ ແລ້ວເວລາມັນບໍ່ພໍ ຖ້າຈະມາຈັດງານໃຫຍ່ໆ ຫຼືວ່າຈະມາເຮັດແບບເປັນອະລັງການນີ້ ມັນບໍ່ທັນ ເພິ່ນກໍເລີຍຕັດສິນໃຈທີ່ຈະເຮັດແບບນີ້ ໂດຍ ໃນການຄັດເລືອກເອົາຜູ້ທີ່ວ່າເໝາະສົມ ແລະກໍພຽບພ້ອມທີ່ສຸດ ເປັນຕົວແທນຂອງປະເທດລາວ ສາວລາວເພື່ອໄປປະກວດໃນເວທີລະດັບໂລກນັ້ນເອງ. ເຈົ້າເນາະ ຖືວ່າເຄລຍທຸກປະເດັນກັນເລີຍ, ຫຼາຍໆຄົນນີ້ຍັງສົງໄສກັນຢູ່ເນາະ. ແຕ່ວ່າຟັງແບບນີ້ແລ້ວ ຈາກເອື້ອຍບຽວເນາະ ເພິ່ນໄປຕິດຂອບເວທີມາເລີຍ, ມາເລົ່າປະສົບການ ຫຼືວ່າມາເລົ່າຂໍ້ມູນທີ່ແທ້ຈິງໃຫ້ຟັງນີ້ ຫຼາຍໆຄົນນີ້ໜ້າຈະເຂົ້າໃຈກັນເນາະ. ເຈົ້າ ຫຼາຍໆຄົນກໍຍັງແບບສົງໄສຢູ່ຈັ່ງຊີ້, ແຕ່ຕອນນີ້ເຄລຍກັນແລ້ວ ເຄລຍກັນໄປເລີຍສຳລັບປະເດັນນີ້ເນາະ. ຈັ່ງໃດກໍເປັນກຳລັງໃຈໃຫ້ກັບນ້ອງໆກັນແລ້ວກັນເນາະ ທີ່ຈະເດີນທາງໄປປະກວດໃນຄັ້ງນີ້. ມິສແກຣນກໍຈະໄປປະກວດໃນເດືອນຕຸລານີ້, ທ້າຍເດືອນຕຸລາ ຢູ່ທີ່ປະເທດຫວຽດນາມ. ສ່ວນສຳລັບມິສອິນເຕີເນຊັນແນລລາວ ກໍຈະໄປປະກວດຢູ່ທີ່ປະເທດຍີ່ປຸ່ນໃນວັນທີ 14 ພະຈິກນີ້ ກະໃກ້ຈະມາຮອດຄືກັນ ແລະກະມິສເວີລ ແລະກະມິສຢູນິເວີສເນາະ ກໍຕ້ອງຕິດຕາມ ແລະກະຊ່ວຍເປັນກຳລັງໃຈໃຫ້ວ່ານ້ອງໆເພິ່ນຈະໄປປະກວດໃນເດືອນໃດ ແລະກະມີອີ່ຫຍັງແດ່ທີ່ຈະມາເຊີໄພກັບແຟນໆນາງງາມເນາະ. ສາມາດເຂົ້າໄປຕິດຕາມ ລວມເຖິງໃຫ້ກຳລັງໃຈ ເຊຍ ຊ່ວຍໂຫວດກັນໄດ້ເນາະ ສຳລັບ ເຈົ້າ ມິສເວີລບໍ ຫຼືວ່າຈະເປັນທາງມິສອິນເຕີເນຊັນແນລ ເຈົ້າ ເນາະ.